ຈະເລີນພອນອອກຕົນຍາດໂຍມ. ນີ້ເຮົາໄດ້ຫີນປູນແລ້ວ ຫີນປູນທີ່ຈະມາເຮັດສິ່ງເນາະ ນີ້ລົດ 10 ລໍ້ ພໍດີເພິ່ນຖາມເພິ່ນວ່າ 13 ແມັດກ້ອນ 15 ແມັດກ້ອນ ແຕ່ວ່າ 3 ລ້ານປາຍ ແຕ່ວ່າຖືກຢູ່ 3 ລ້ານ. ເຮົາຊິມາເອົາຫີນປູນນີ້ມາໃສ່ສິມເຮົາ ເຮົາຊິເອົາໄປເບິ່ງສິມເນາະ ເຮົາຊິບູລະນະປະຕິສັງຂອນກໍຄືຕົວນີ້ ສິມນີ້ ມື້ອື່ນອາດຈະໄດ້ລົງມືເຮັດແລ້ວ ຊິບໍ່ເອົາຫີນຄົບລະ ເພາະວ່າເອົາຕົວນີ້ກໍພໍເລີຍ. ເຮົາຊິເທໃຫ້ມັນລື່ນລະດັບຕົວນີ້ ຄືເອົາຫີນປູນຕົວນີ້ເນາະ ຫີນປູນຕົວນີ້ເກ່ຍໃສ່ຕົວນີ້ນະ ເກ່ຍໃຫ້ມັນເຕັມ ແລ້ວເຮົາສາມາດເຮັດສັງຄະກຳໄດ້. ແຕ່ນີ້ກໍໄດ້ຢູ່ດອກ ແຕ່ມັນເປື້ອນ ມັນເປື້ອນເນາະ ຊິໄດ້ອອກພັນສາ ຊິສົມມຸດກະຖິນຫຍັງ ສູດກະຖິນຫຍັງຕ່າງໆ ຢູ່ນີ້ ລົງອຸໂບສົດ ຢູ່ວັດປ່ານາໂພ ໄຊຍະລາມ ບ້ານນາໂພ ເຂດນາຫຼົງກວ້າງ ເມືອງວັງວຽງ ແຂວງວຽງຈັນ. ນີ້ວ່າເຮົາຮັບບໍລິຈາກ ຫຼືໂມທະນາ ໂມທະນາສາຍ ກໍຫີນປູນ ລວມທັງໝົດສາມສິນເນາະ ກໍໄດ້ມູນຄ່າເທົ່າໃດ 7 ລ້ານ. ທີນີ້ອອກຕົນຍາດໂຍມຊາວບ້ານເພິ່ນມາຮ່ວມໂມທະນານຳ ສອງຄັນລົດ ລົດຮຸນໄດຕົກ ສີ່ຄິວ 4 ແມັດກ້ອນ. ນີ້ຂອງພໍ່ເປົ້າເພິ່ນ ລູກສາວເພິ່ນນອນແນ່ຢູ່ວັດຫັ້ນ. ຕົວນີ້ສີ່ຄິວ ສອງລົດຮຸນໄດ ສອງຄັນລົດຮຸນໄດກໍໄດ້. ມື້ນີ້ເຮົາກໍຈະໄດ້ເຮັດສັງຄະກຳຢູ່ນີ້ເລີຍ ເຕັມ. ເອົາ ສາທຸອະນຸໂມທະນາເດີເນາະ ອອກຕົນຍາດໂຍມທີ່ຮ່ວມໂມທະນາ.